ບາຍດີ. ເດີນທາງໄປເກັບໝາກໂມກັນ. ກຳລັງເດີນທາງກັນເນາະ. ທາງໄປເນາະ. ຊິເມືອ. ໝາກໂມກໍຫາເຄືອແຫ້ວແດດ ຝົນບໍ່ຕົກໃສ່ ຝົນຕົກຫຼາຍກໍບວມນ້ຳ. ໄດ້ໜ່ວຍໜຶ່ງກັນ. ເອົາບໍ່ອັນນັ້ນກະ? ໜາວເນາະ ໜ່ວຍນີ້ກໍ ເມືອເປັດໃຫ້ໄກ່ ໝູໃຫ້ໝາ. ໂອ້ ເຈີໝາກແຕງບັດນີ້ເນາະ. ໂອ້ ໂອ້ ສຸກແລ້ວ. ໜ່ວຍໜຶ່ງເນາະຫັ້ນ. ຜັກໂມກໍຊິເບິດແລ້ວ. ໂອ້ ໄດ້ຈັກໜ່ວຍລະເບິ່ງ. ເຮົາກໍໄດ້ໝາກແຕງສອງ ໝາກໂມສອງເນາະ. ອັນນີ້ຂອງໝາກແຕງນ້ອຍເນາະນີ້. ຈັດໜ້າຈັກໝາກເບິ່ງ ພີ່ນ້ອງແທ້ ກໍເປັນຕາກິນແທ້. ກັດເລີຍເນາະ ບໍ່ໄດ້ລ້າງອີກ ບໍ່ສົນ ມັນກະບໍ່ໄດ້ສົກກະປົກເນາະ ຝົນຫາກະຕົກເຊົ້າ. ຜູ້ຊິກິນເນາະ. ເຈີອີກແລ້ວ ແມ່ນພໍອີກແລ້ວ. ກອບ. ກອບ. ວ່ານີ້ ກະວ່າມືມັນຕາຍມັນຈັ່ງສຸກຫວາ ມືມັນນະ. ໝາກໂມແຫ້ວແດດ ເຄືອມັນແຫ້ວ ຝົນບໍ່ຕົກເປັນເດືອນແລ້ວ. ເຄືອຕາຍແລ້ວນີ້. ອັນນີ້ກໍເຄືອຕາຍນະ ມີແຕ່ເຄືອຕາຍເດີ. ຈັກສຸກຈັກບໍ່ສຸກ. ໄປ ເອົາໄປໃສ່ລົດໄຖກ່ອນ ໜັກ. ມາເຈີໜ່ວຍນີ້ ໜ່ວຍນີ້ອີກ. ເອົາເລີຍ ເອົາ ມັນສຸກຫຼືບໍ່ສຸກນີ້? ສຸກແລ້ວເນາະ. ມືນາງຕາຍແລ້ວ ຈັກເຄືອຈັກມືນາງຕາຍເບິດ. ຂອງໝາກແຕງ ໝາກແຕງຂາວ ສຸກແລ້ວນີ້. ຕົວນັ້ນກະມັນແກ່ເບິດແລ້ວນີ້ ເອົາໄປບົ່ມໄດ້ເລີຍນີ້. ອ່ອນຕົວນີ້. ມາຕໍ່. ໜ່ວຍນ້ອຍໆນີ້ ແມງ. ວ້າວ ພໍແລ້ວ ທ່ານຜູ້ຊົມທຸກຄົນ. ອໍ ພໍດີເລີຍ. ເອີບ ນີ້ ງາມ. ເຫັນໝາກໂມເນາະ ຈັກສຸກຈັກຫຼືເປັນໃດ ຫຼືແຫ້ວແດດກໍບໍ່ຈັກ. ແຫ້ວແດດອີ່ຫຼີນີ້. ແຫ້ວແດດກໍເອົາມາໃຫ້ໄກ່ ໄກ່ຕໍ່ ໄກ່ປ່າຢູ່ເຮືອນພຸ້ນເນາະ. ນີ້ ພໍໝາກນີ້ ເຄືອຈົນຕາຍແລ້ວເນາະ. ແດດແຮງພິລຶກ ມັນແລ້ງ. ເຈີອີກໝາກນີ້. ມື້ນາງຕາຍສະແດງວ່າສຸກ. ເກືອຍັງດີຢູ່ນີ້ເນາະ. ອັນນີ້ມື້ນາງຕາຍ ອັນນີ້ກຳລັງເລີ່ມນີ້. ໂອ້ ໂທ້ ມາກິນກ່ອນແລ້ວເນາະນີ້ ເສັດໂລດ ກຳລັງວ່າຊິກິນຊະດອກ. ນີ້ ໝາກນ້ອຍໆນີ້ ເຈົ້າເບິ່ງເດີ. ເອົາລະ ເບິ່ງນີ້ ເບິ່ງດີໆນີ້ ສຸກຢູ່ ສຸກ ເຫັນບໍ່? ພໍດີ ພໍດີກິນເນາະ. ຫວານ ຫວານ ສຸກແຮງຫວານກວ່ານີ້. ແນວນີ້ຕໍ່ ນີ້ແຫຼະແທ້ ສຸກບໍ່ ແນວນີ້ ຈັກເຈັບຈັກບໍ່ເຈັບເນາະ. ໂອ້ ນ້ຳແຕກອອກມາແລ້ວ. ມື ພໍດີເຮີມເຮີ ນະ ມັນແຫ້ວແດດ. ອູ້ ເຫັນແລ້ວໜ່ວຍນັ້ນ ເຫັນບໍ່ທຸກຄົນ? ເອົາ ໂອ້ ຮັບຮອງໜ່ວຍນີ້ສຸກຄັກ. ໜ່ວຍພໍດີກິນເນາະ. ຫຼັງຈາກເກັບໝາກໂມມາເນາະ ໃນນີ້ ແລ້ວກະພາກິນນີ້ ແລ້ວກະນີ້ເນາະ ຫຼາຍຢູ່ ຫຼາຍຢູ່. ເບິ່ງສີສັນມັນ ຍັງ ໄກ່ໜໍ່ໄມ້ ເອົາບໍ່ໜໍ່ໄມ້? ບໍ່ເອົາເນາະ ສີງາມ.